ສົງໄສຊິຢາກໄດ້ຜົວແລ້ວ ພໍ່ແມ່ພີ່ນ້ອງເອີຍ. ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼື ຕ່າງປະເທດ. ສາວສົມຫວັງກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງສາວສົມຫວັງ Channel. ມື້ນີ້ກະມາພົບມາພໍ້ກັບສາວສົມຫວັງຄືເກົ່າພີ່ນ້ອງ. ມື້ນີ້ກະຕອນແລກໆ ທຸກຄົນເດ້ ໄດ້ຈັບກ້ອງເອງມື້ນີ້ ບ່າວຊີໂຍເພິ່ນໄປນາເນາະ. ມື້ນີ້ບ່າວຊີໂຍເພິ່ນໄປນາ ບໍ່ມີຕາກ້ອງໃຫ້ ຈັບກ້ອງເອງທຸກຄົນ. ຍາມແລງເນາະ ທາງຫຼັງນີ້ກະຕາເວັນເກືອບຊິຕົກດິນແລ້ວທຸກຄົນເດ້. ມື້ນີ້ເຮົາກະຊິມາເຮັດກິນແລງຫັ້ນນະທຸກຄົນ. FC ເພິ່ນຂໍມາວ່າ ສາວສົມຫວັງເຮັດກິນເບິ່ງແດ່ ເພິ່ນວ່າ. ແຕ່ວ່າມື້ນີ້ເຮົາກະຊິບໍ່ໄດ້ເຮັດຜູ້ດຽວດອກ ເພາະວ່າກະຄືທີ່ທຸກຄົນຮູ້ເນາະ ສົມຫວັງບໍ່ແມ່ນແມ່ສີເຮືອນຫັ້ນນະທຸກຄົນ ກະແບບເຮັດກິນບໍ່ເປັນຫັ້ນແຫຼະ ກະຊິໄດ້ມາເຮັດກິນກັບພໍ່ ຊິໄດ້ເຮັດກິນກັບພໍ່ເນາະ. ແລ້ວກະມື້ນີ້ເຮົາກະຕະຫຼາດກັບແມ່ເຮົາ ເຮົາກະໄດ້ຫອຍແຄງໜ່ວຍນ້ອຍເນາະ ແລ້ວກະໄດ້ກຸ້ງມາທຸກຄົນເດ້. ມື້ນີ້ກະຊິເຮັດເມນູຫຍັງກະບໍ່ບອກ ດຽວຊິຖ້າບອກອີກທີໜຶ່ງເນາະທຸກຄົນເນາະ. ແຕ່ວ່າຂັ້ນຕອນແລກກະ ເຮົາຊິດັງໄຟໄວ້ກ່ອນລະກັນ ເພາະວ່າເຮືອນເຮົາມັນເປັນເຕົາຖ່ານທຸກຄົນເດ້ ມັນຊິຕິດຍາກຫັ້ນນະ. ດຽວດັງໄຟເສັດແລ້ວເຮົາກໍຈັ່ງມາກຽມອຸປະກອນເຮົາ. ເຮືອນເຮົາໃຊ້ເຕົາຖ່ານເນາະທຸກຄົນ. ຫາກັບໄຟກ່ອນ. ອັນນີ້ກໍເປັນໝ້ອງເກັບກັບໄຟ. ຕິດງ່າຍຢູ່ໂຕນີ້ ຖ່ານທຸກຄົນເດ້. ໜາວແລ້ວທຸກຄົນ ໄປໃດມາໃດກໍລຳບາກ ລຳບາກອີ່ຫຼີເດ້. ສົມຫວັງໄປຕະຫຼາດມານີ້ ໂອ້ຍ ລົມບັກແຮງ ປັດຂີ້ຝຸ່ນເຂົ້າໂກນຕາເບິດ ເຂົ້າເບິດໂກນຕາ ມັນບໍ່ເຂົ້າໝ່ອງໃດ ເຂົ້າແຕ່ໂກນຕາ. ຮອດຍາມໜາວມາລຳບາກ ເປັນເຮືອນແຄມທາງເນາະ. ເຮືອນແຄມທາງມັນລຳບາກໜ້ອຍໜຶ່ງທຸກຄົນເອີຍ ແບບລົມແບບພັດມາເນາະ ຂີ້ຝຸ່ນມັນແບບ ແບບເຮືອນແຄມທາງມັນພັດຂີ້ຝຸ່ນມາຫັ້ນນະທຸກຄົນ. ເຮືອນເຮົາມັນຕິດຖະໜົນ. ທາງກະທາງອັນດິນແດງຊະ ລົດໃຫຍ່ກາຍມາບໍ່ໄດ້. ໂອ້ຍ ຂີ້ຝຸ່ນກຸ້ມມາ ລຳບາກອົກລຳບາກໃຈ. ອັນນີ້ເປັນໄມ້ແຍ່. ອ່ານຊື່ເອົາທຸກຄົນເດ້ ບໍ່ແມ່ນຄົນດູອີ່ຫຍັງດອກ. ຄອບຄົວບ້ານໆທຳມະດານີ້ແຫຼະ ໄປກັບມີຄວາມຂີ້ຄ້ານໃນໂຕຄືກັນນະທຸກຄົນເນາະ. ເປີດປິດເບິດທຸກຢ່າງທຸກແນວກໍເປັນໄປບໍ່ໄດ້ອີກ. ມື້ນີ້ກໍໄດ້ຫອຍແຄງກັບກຸ້ງເນາະທຸກຄົນເນາະ ມາເຮັດກິນແລງ. ສົມຫວັງມາເປັນລູກມືພໍ່ ຕ່າງແບບວ່າຝຶກຝົນໄປ ໃຫ້ພໍ່ຄອຍບອກຄອຍສອນເນາະ. ມືດຳເລີຍຈາກທາດ ໃຫ້ພໍ່ບອກໃຫ້ພໍ່ສອນນະທຸກຄົນ. ຊັ້ນກະ ດຽວສົມຫວັງຊິຂໍໄປລ້າງມືກ່ອນ ແລ້ວກະຖ້າພໍ້ກັນກະຕອນລ້າງຫອຍລ້າງກຸ້ງເນາະ. ໂດຍເນາະທຸກຄົນ ເຮົາກະຊິມາກຽມກຸ້ງກຽມຫອຍເຮົາເລີຍ. ກຸ້ງເຮົາຢູ່ໃສເກາະ? ນີ້ ຊື້ກຸ້ງມາເຄິ່ງໂລ ໂລໜຶ່ງກະຢາກແພງເຕີບ ຊື້ເຄິ່ງໜຶ່ງເອົາ. ຕົກ ນີ້ທຸກຄົນ ກຸ້ງເຮົາ. ຍັງບໍ່ໄດ້ລ້າງເດີທຸກຄົນເດີ ກໍອາດຈະເປື້ອນໜ້ອຍໜຶ່ງ. ດຽວລ້າງກ່ອນເນາະທຸກຄົນ ລ້າງນ້ຳເປົ່າກ່ອນແປັບໜຶ່ງ. ດຽວຊິໄປໃຫ້ທຸກຄົນເບິ່ງ. ໂລ 40 ພັນເນາະ ປະມານ 70 ຫຼື 60 ບາດ ປະມານນີ້. ນີ້ໆ ທຸກຄົນ ນີ້ ຮັບຊື້ມາໂລໜຶ່ງເນາະ ໜ່ວຍກໍບໍ່ໃຫຍ່ປານໃດເນາະທຸກຄົນ. ມັນມີໜ່ວຍໃຫຍ່ຢູ່ ໜ່ວຍໃຫຍ່ ເຂົາເຫັນແມ່ຄ້າບອກວ່າໜ່ວຍໃຫຍ່ເປັນຫອຍແຄງຈັກກະພັດ ແຕ່ວ່າໂຕນັ້ນໂລຊິແພງກວ່າ ໂລ 120,000 ກໍປະມານ 200 ບາດ ໂຕນີ້ໂລປະມານ 60 ບາດ 70 ບາດນີ້ທຸກຄົນ ຄ່າວໆເນາະ ປະມານສ່ຳໃດບໍ່ຮູ້ ສ່ຳນີ້ແຫຼະ. ດຽວຊິລ້າງນ້ຳ ໂດຍເນາະທຸກຄົນ ຕອນນີ້ພໍ່ເຮົາກະໄດ້ມາແລ້ວ. ສະບາຍດີ FC ແດ່. ສະບາຍດີ FC ສາວສົມຫວັງ. ໂດຍ ມື້ນີ້ບໍ່ໄດ້ເຮັດຄລິບລົງຊ່ອງບໍ່ມື້ນີ້? ອາກາດໜາວ ພໍ່ແມ່ພີ່ນ້ອງ. ບໍ່ມີຄລິບບໍ່ມື້ນີ້? ບໍ່ ໄປແກ່ເຂົ້ານາທົ່ງນັ້ນມາໂລດ ໜາວ ອາບນ້ຳໂລດ ນອນ. ເມື່ອຍແດ່ເນາະ. ເມື່ອຍແດ່ ແກ່ເຂົ້າກໍສອງຖ້ຽວ. ໄດ້ຖ້ຽວ ໄດ້ຈັກສອບ? ທົ່ງນັ້ນ ອັນໂຕເພິ່ນປັນຫັ້ນໄດ້ 21 ສອບ ເພື່ອເຮົາທຽນແລ້ວກະ ເພາະວ່າຕອນນັ້ນເພິ່ນປັນແລ້ວມັນເຕັມສອບຄັກເດ້ ເຮົາຕ້ອງຕັກອອກ ຕັກອອກ ຕັກອອກ ແລ້ວກໍໄປໃສ່ສອບອື່ນ. ໂດຍ ແລ້ວກະລວມໆແລ້ວກະ ເຖິງໂຕເຮົາທຽນຫັ້ນກະພໍດີເປັນ 25 ສອບ. ເພາະວ່າຕອນປັນເພິ່ນຊິໃສ່ເຕັມສອບຄັກແນ່ເດ້ເນາະ ເພາະວ່າມັນລະມັດບໍ່ໄດ້ບາດນີ້. ເຮົາກໍເລີຍຕ້ອງທຽນແລ້ວກໍຕັກອອກນຳຫັ້ນນະທຸກຄົນ. ແມ່ນ ມັນຈັ່ງມັດໄດ້ ແລ້ວກໍຈັ່ງໃສ່ລົດໄຖມາເຮືອນໄດ້ເນາະ. ໂດຍຊັ້ນກະຊິໃຫ້ພໍ່ສອນເຮັດແຈ່ວຊີຟູດ ຫຼືວ່າແຈ່ວກິນກັບຫອຍແຄງນີ້ແຫຼະມື້ນີ້ ພໍ່ເພິ່ນເຮັດແຊບເນາະ ຊິໄດ້ໃຫ້ພໍ່ເພິ່ນສອນ ຊິໄດ້ເຮັດກັບເຂົ້າເປັນແດ່ຫັ້ນນະທຸກຄົນ. ຈັ່ງໃດອອກເຮືອນໄປດຽວເຮັດກິນບໍ່ເປັນ. ສົງໄສຊິຢາກໄດ້ຜົວແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍເນາະພໍ່ແມ່ພີ່ນ້ອງ ເຮົາກະຊິມານັ່ງຕຳເນາະ ຕຳຢູ່ເທິງພຸ້ນ ຢ່າເພິ່ງກະໂລເຮົາໄປ. ເຮົາກະມີຜັກຫອມເປເນາະ ໃບໃຫຍ່ ແລ້ວກະຜັກບົ່ວ ຜັກຫຍັງພໍ່? ຜັກຫອມ ຜັກຫອມເນາະ. ບ້ານເຮົາຜັກຫອມ ຮ້ອງຜັກຫອມເນາະ. ແຕ່ວ່າທາງປະເທດໄທຈັກເພິ່ນຊິຮ້ອງຜັກຫຍັງ. ອັນນີ້ກໍເປັນຜັກຫອມເປເນາະ ໃບໃຫຍ່ໆ ທຸກຄົນນີ້ ມີຜັກບົ່ວພ້ອມ. ເຮົາກໍບໍ່ມີເຄື່ອງປັ່ນເນາະ ພໍ່ແມ່ພີ່ນ້ອງ ເຮົາກໍຊິໃຊ້ມືຕຳເອົາ. ໂດຍ ໃຊ້ຄົກ ແລ້ວກໍໃຊ້ສາກ ໃຊ້ແຮງເຮົານີ້ແຫຼະຕຳ. ອັນນີ້ຊອຍຕອນນ້ອຍບໍ່? ຕອນນ້ອຍບໍ່? ຕອນທຳມະດາກໍໄດ້. ຊອຍ ທຸກຄົນອາດຈະບໍ່ເຫັນເນາະ ເພາະວ່າມັນ ຄືວ່າມືເພິ່ນຈັບກ້ອງໃຫ້ເນາະ. ເປັນແບບຊີ້ກໍໄດ້ແລ້ວເນາະພໍ່ເນາະ. ໄດ້ແລ້ວ. ໜ້າສະຫວັນກໍພໍແລ້ວ. ໄວ້ລົງຄົກບໍ່? ເອົາລົງຄົກເລີຍ. ຖ້າມີເຄື່ອງປັ່ນ ມັນຊິສະບາຍ ລະອຽດກວ່າ ແລ້ວກະ ສະບາຍເນາະ. ບໍ່ ຂີ້ຄ້ານບໍ່ດຽວນີ້ຮະ? ບໍ່ ນ້ຳຈິ້ມເຮົາກະຊິ ສີກະຊິໃສ ສົດໃສ. ອັນນີ້ມັນ ຈັກມັນເປັນແນວ ສີມັນກະຊິບໍ່ງາມປານໃດ. ອັນນີ້ກໍຕອນນ້ອຍວ່າຊັ້ນ. ຕອນໃຫຍ່ກວ່າຫັ້ນກໍໄດ້ ມັນກໍມົນ ແລ້ວເຮົາກໍຕຳໆ ຄຸເລຄຸເລ ຄຸເລຄຸເລ ອັນນັ້ນຄຳໜູ ດັກເມເລີຍ ນີ້ກັອບປີ້ເນາະ. ເຫັນລູກເວົ້າເລື້ອຍ ມັນກໍຢາກລອກລຽນແບບເລີຍ ຢາກລອກລຽນແບບແລ້ວ ພໍ່ແມ່ພີ່ນ້ອງ. ດັກເມເລີຍຢ່າງນີ້ ກັອບປີ້ຄຳພູດວ່າ. ໃສ່ຜັກບົວບາດນີ້ເນາະ. ຜັກບົວກໍບໍ່ໄດ້ໃສ່ຫຼາຍ. ອັນນີ້ເຮົາກໍ ຊອຍຄືກັນບໍ່ ຫຼືວ່າຕຳ? ຊອຍກໍໄດ້ ຢ້ານວ່າເວລາເຮົາຕຳມັນຊິພົກ ໝາກພິກ ເວລາເຮົາຕຳມັນຊິກະເດັນໃສ່ຕາ. ເຮົາຕ້ອງໃຊ້ເຄື່ອງປັ່ນເດ້. ໃຜໄດ້ຊິກິນໄດ້ເນາະ. ແມ່ເຮົາ ແດງ ແດງແຈັບເລີຍ ແມ່ເຮົາ. ອັນນີ້ໃສ່ເລີຍ ແມ່ເຮົາກິນໄດ້ແນ່ນອນ ເພາະວ່າໄປກິນເຝີຮ້ານນັ້ນຮ້ານນີ້ນະທຸກຄົນເນາະ ໝາກພິກຢູ່ໃສເພິ່ນຕັດລຽບເລີຍ. ຮຽບຮ້ອຍບາດນີ້. ໃສ່ຫຍັງບາດນີ້ ຜັກສ່ຽມບໍ່? ເດ້ ເຜັດ ເຜັດນີ້ເອົາລົງໂລດ. ເອົາລົງເບິດນີ້. ເອົາລົງເບິດເລີຍ. ອໍ ເຜັດບໍ່? ຈັ່ງວ່າແລ້ວເນາະ ບໍ່ຮູ້ມັນເຜັດຫຼືບໍ່. ຕຳເລີຍບໍ່ ຫຼືວ່າລໍກະທຽມກ່ອນ? ຕຳເລີຍກໍໄດ້. ດຽວຊິໄດ້ປິ່ນໝາກເຜັດໄປຫາ FC ເນາະ ຊິໄດ້ເຂົ້າຕາ FC. ເຂົ້າຕາ FC ບໍ່ເປັນຫຍັງ ຢ່າເຂົ້າຕາຈຸມັນກໍພໍ. ສອນລູກສາວທຳອັນແຈ່ວ ທຳອາຫານກ່ອນ. ເປັນໄງ ຈັກໜ້ອຍເພິ່ນໄດ້ລູກໄດ້ຜົວແລ້ວ ເພິ່ນຊິທຳບໍ່ເປັນເນາະ. ດຽວຊິໄດ້ໂທມາຖາມພໍ່ເນາະ ທອດໄຂ່ໃສ່ຫຍັງພໍ່ ຊິໄດ້ໂທມາຖາມ. ໃຫ້ແຕ່ພໍ່ເພິ່ນຫຼິ້ນເຟສຫຼິ້ນລາຍຢູ່ ງ່າຍຢູ່. ຊິໄດ້ໂທມາຖາມເອົາ. ພໍ່ເຂົ້າໄປເບິ່ງຄອມເມັນລູກເດ້ FC ວ່າ ສາວສົມຫວັງທອດໄຂ່ໃຫ້ເບິ່ງແດ່. ໂອ້ ມັນງ່າຍໄປ FC ທອດໄຂ່ມັນງ່າຍໄປເນາະ. ຖາມພໍ່ໂລດ ສົມຫວັງທອດໄຂ່ໃຫ້ຈັກໜ້ອຍນະ. ທອດໄຂ່ໃຫ້ເພິ່ນກິນເນາະ ກຳລັງອັນຫຍິບຕ່ອນໜຶ່ງຂຶ້ນມາ ອໍ ຕ່ອນເກືອຕົກປຸໂລດ. ຢູ່ລາວເຮົາທອດ ອັນ ເພິ່ນບໍ່ໄດ້ໃສ່ນ້ຳປາເນາະ. ຢູ່ລາວ ຢູ່ເຮືອນເຮົານີ້ແຫຼະ ທຸກຄົນນີ້ ເຮືອນສົມຫວັງນີ້ແຫຼະ. ຕອນຊິສອນພື້ນສູ່ຟັງ ຕອນເອົາກັບແມ່ໃໝ່ໆນະ ແມ່ທອດໄຂ່ກັບຕຳບັກຖົ່ວສູ່ກິນ. ເຄັມບໍ່? ເຄັມ. ທອດໄຂ່ກໍເຄັມ ຕຳຖົ່ວເຄັມ. ຍ້ອນຫຍັງ? ຍ້ອນວ່າເພິ່ນບໍ່ເຄີຍເຮັດກິນ. ບັດເອົາກັນໄປດົນແລ້ວ ເພິ່ນເຮັດກິນແຊບເດ້ ພໍ່ແມ່ພີ່ນ້ອງ. ຈັ່ງຊີ້ໂລດ ເພິ່ນເຮັດກິນນີ້ ພິກເຕັ້ນທຸກຄົນ. ໄດ້ຈັກໜ້ອຍເນາະ ໄດ້ບໍ່? ໄດ້ແລ້ວ. ຊິໄດ້ໜ້າຕາປະມານນີ້ເນາະ. ສີມັນກໍຊິບໍ່ງາມປານໃດເນາະ ບໍ່ຄືເຮົາ ໃສ່ເຄື່ອງປັ່ນເນາະ. ມັນກໍສີບໍ່ງາມປານໃດ. ມັນກໍບໍ່ຄືເຄື່ອງທີ່ໃຊ້ເຄື່ອງປັ່ນນະ ໃຊ້ເຄື່ອງປັ່ນມັນຊິລະອຽດກວ່າ ແລະກໍສີງາມກວ່າ. ເຂົ້າຕາ FC ໂອ້ ຢອກເດີ. ໃສ່ຫຍັງອີກບັດນີ້? ໂອ້ ເນາະ ໃສ່ຖ້ວຍເລີຍ. ໃສ່ຖ້ວຍບໍ່? ໃສ່ຖ້ວຍ ແລ້ວກໍໃສ່ແປ້ງນົວ. ແປ້ງນົວ ແຊບໜ້ອຍ ໃສ່ຫຼາຍແຊບຫຼາຍ ໃສ່ໄປ ບ້ານເຮົາ ບ້ານເຮົາຮ້ອງແປ້ງນົວເນາະ. ທາງປະເທດໄທເພິ່ນໜ້າຊິຮ້ອງຜົງຊູລົດ. ຜົງຊູລົດ. ແລ້ວປະມານນີ້ເນາະ. ໃສ່ຜົງຊູລົດເລີຍບໍ່? ຊູລົດເລີຍ ນ້ຳປາ ນ້ຳຕານ. ໃສ່ຫຼາຍບໍ່ນີ້? ປະມານນີ້ເນາະ ເພື່ອໃສ່ນ້ຳ ໃສ່ເບິດ ໃສ່ເບິດໂລດແຫຼະ. ບໍ່ຫຼົ່ນມື້ນີ້ກະ ມື້ໜ້າກະຫຼົ່ນຄືເກົ່າ. ຢ້ານຜົມພໍ່ຊິຫງອກໄວຕິ ຢ້ານກິນແປ້ງນົວຫຼາຍເນາະ ພໍ່ແມ່ພີ່ນ້ອງ. ໃສ່ນ້ຳຕານບາດນີ້ເນາະ. ໃສ່ໜ້ອຍບໍ່ໄດ້. ສອງບ່ວງເລີຍ. ສອງບ່ວງເລີຍ. ມັນຕ້ອງເປັນຫວານໆເນາະ. ຕ້ອງຫວານໆ ສົ້ມໆ. ນ້ຳປາບາດນີ້ ນ້ຳປາ. ເຮົາໃສ່ນ້ຳປາປອມເນາະທຸກຄົນ ປາ ນ້ຳປາ. ໃສ່ຫຼາຍບໍ່ນີ້? ພໍບໍ່? ໃສ່ອີກໜຶ່ງບ່ວງ. ດຽວມັນຊິເຄັມ ເຮົາຕ້ອງຊີມເບິ່ງກ່ອນເນາະ. ຖ້າມັນເຄັມກໍຈັ່ງໃສ່ຕື່ມອີກ. ເອີ ບໍ່ມີແລ້ວ ຖ້າມັນເຄັມ ຖ້າມັນເຄັມມັນກໍຕ້ອງພໍແລ້ວເນາະ. ຕ້ອງໃສ່ນ້ຳຕານເພີ່ມ. ອັນນີ້ກໍເປັນໝາກນາວ ບໍ່ ຊິວ່າສົດກໍບໍ່ສົດ ດີໃຈເດ້. ໄປເລີຍ ນ້ຳເຂົາບໍ່ໃສ່ກະຢ່າບໍ່? ກະບໍ່ໃສ່ກະໄດ້. ລອງເປັນຄົນບີບ ດຽວທຸກຄົນຊິວ່າບໍ່ເຊື່ອວ່າເຮັດອັນດຽວ. ນີ້ ບີບເຂົ້າໄປ. ໃສ່ເບິດໝາກໜຶ່ງເລີຍທຸກຄົນເອີຍ. ເຮົາຕ້ອງໃສ່ ເພາະວ່າເຮົາແຕ່ງແຈ່ວນີ້ ແຕ່ງແຈ່ວຊີຟູດມັນຕ້ອງຫວານໆ ສົ້ມໆ. ສົ້ມໆ ຫວານໆ ກໍບໍ່ໄດ້ບໍ່? ໄດ້ຄືກັນ. ໂອ້ ບໍ່ຫຼົງກົນເລີຍທຸກຄົນ. ໄວ ສະໝອງເພິ່ນໄວ ໄວ. ໃສ່ກາບມັນພ້ອມບໍ່ນີ້? ບໍ່ໃສ່ກະຢ່າກາບ. ໃສ່ກາບບັກນາວຕິ ກາບມັນບໍ່ແມ່ນແນວ. ໂອ້ຍ ທຸກຄົນເອີຍ ປາດມາເພື່ອອະໄລ? ອີກນິດໜ້ອຍກໍປາດມາແລ້ວ. ຮຽບຮ້ອຍ ບາດນີ້ໃສ່ນ້ຳຮ້ອນແດ່ເນາະ ບາດເນາະ. ໂອເຄທຸກຄົນ ຊັ້ນກະຊິຕັດໄປຕອນເຮົາໃສ່ນ້ຳຮ້ອນ ຫຼືວ່າລວກກຸ້ງເນາະ ເພາະວ່າຢູ່ເທິງ. ໂດຍເນາະພີ່ນ້ອງ ຕອນນີ້ເຮົາກະໄດ້ຍ້າຍກ້ອງ ຫຼືວ່າອີ່ຫຍັງຂຶ້ນມາເທິງເປັນທີ່ຮຽບຮ້ອຍແລ້ວ. ກິນຫຍັງອັນນີ້? ກິນໝາກໝີ່ເນາະ ພໍ່ແມ່ພີ່ນ້ອງ. ລັກໝາກໝີ່ເຮົາບໍ່ນີ້? ໂອ້ ບໍ່ໄດ້ລັກ ເຫັນມັນຫອມກໍເລີຍເອົາມາກິນເນາະ. ໂອ້ ຫອມເດ້ພໍ່ແມ່ພີ່ນ້ອງ. ບໍ່ໄດ້ ບໍ່ໄດ້. ໝາກໝີ່ລູກສາວຊື້ມາແຕ່ຕະຫຼາດ. ໂດຍ ຊັ້ນກະພໍ່ກໍໄປຖ້າກິນຢູ່ຂ້າງໃນເດີ ດຽວສົມຫວັງຊິຈັດການ ເພາະວ່າເຮົາກໍຮູ້ແລ້ວເນາະທຸກຄົນເນາະ ວ່າເຄື່ອງປຸງມັນມີຫຍັງແດ່ ຂາດເຫຼືອອີ່ຫຍັງກໍຊິວລົງໄປ ເພີ່ມເຕີມ ຄືອັນ ອີ່ຫຍັງກໍຢ່າແລ້ວເນາະ ອາເຊຍວາງຢາພິດກໍໄປຊິຮູ້. ໂດຍ ຊັ້ນພໍ່ກໍໄປຖ້າ ນັ່ງຖ້າກັບແມ່ຢູ່ໃນເລີຍ ດຽວສົມຫວັງຊິລວກຫອຍ ແລ້ວກໍລວກກຸ້ງ ແລ້ວຊິເຂົ້າໄປເສີບຢູ່ໃນເນາະ. ໂດຍເນາະພີ່ນ້ອງ ຕອນນີ້ພໍ່ກໍເຂົ້າໄປທາງໃນ ເຮົາກໍຊິໄດ້ທຳການລວກກຸ້ງລວກຫອຍ. ນ້ຳເຮົາກໍພຸດແລ້ວເນາະ ນີ້ແຈ່ວເຮົາກໍໄດ້ໃສ່ນ້ຳແລ້ວແລ້ວ ລົດຊາດກໍເຄັມເນາະ. ຂໍອະນຸຍາດໃຊ້ມືເດີຈ້າ. ມາ ຕອນນີ້ໝໍ້ນ້ຳເຮົາກໍໄດ້ຮ້ອນແລ້ວ. ໂອ້ຍ ລະວັງຄິດຜິດທຸກຄົນ ໜ້າທີ່ມັນຈະລວກກຸ້ງກ່ອນເນາະ ເພາະວ່າມັນຈັ່ງໄດ້ລວກຫອຍ. ຖ້າລວກຫອຍແລ້ວແບບດິນ ຫຼືວ່າຂີ້ໄຄຫອຍຫັ້ນນະທຸກຄົນ ມັນອອກຫັ້ນນະ ມັນກະ ນ້ຳມັນກະຊິປ່ຽນສີເນາະ ລວກກຸ້ງມັນກະສີບໍ່ງາມຫັ້ນນະທຸກຄົນ. ຄິດຜິດ ໂອ້ຍ ໜ້າຈະລວກກຸ້ງກ່ອນທຸກຄົນເອີຍ. ແຕ່ບໍ່ຫຍັງເນາະ ກະໃຊ້ເວລາຄ້າງນ້ຳໃໝ່. ສົມຫວັງກໍໄດ້ແກະກຸ້ງຮຽບຮ້ອຍແລ້ວ ແກະບາງໂຕ. ກຸ້ງເຮົາກຳລັງເລີ່ມເຫຼືອງທຸກຄົນ ເຫຼືອງແລ້ວ. ດຽວລົງຮອບໃໝ່. ອາກາດໜາວຊ້ຳທຸກຄົນເອີຍ ສົມຫວັງກໍໄປ ຕອນໄປກັບມາເນາະ ແລ້ວກໍລົມມັນແຮງເດ້ທຸກຄົນ ຂີ້ຝຸ່ນເຂົ້າຕາເບິດ ຕາແດງ. ໂອ້ຍ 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 ດາດມືອີກແລ້ວ. ມືດາດໝໍ້ເນາະທຸກຄົນເນາະ. ໂອ້ ໝໍ້ມັນຢູ່ໝ່ອງເກົ່າ ມືເຮົາໄປຫາຈັບເອົາມັນຊື່ໆ. ຖ່າຍນ້ອງສາລີກ່ອນ. ເລື່ອງເຈ້ໜ້ອຍ. ໂດຍເນາະ ພໍ່ແມ່ພີ່ນ້ອງ ຊັ້ນເຮົາກໍໄປຖ້າເບິ່ງຕອນທີ່ສົມຫວັງຕຽມກະໂຕກ ຫຼືວ່າຈັກກະໂຕກ ແລ້ວກໍຍໍໄປຫາພໍ່ແມ່ແລ້ວເນາະ. ເອັຟຊີ ຊັ້ນກໍໄປເບິ່ງຕອນເຮົາກິນກັນເລີຍເນາະ. ໂດຍເນາະ ຄົນນີ້ກໍເປັນໂສມໜ້າຕາທີ່ເຮົາເຮັດອອກມາ ກໍຊິປະມານນີ້ເນາະ. ກໍຊິປະມານນີ້ເດີພໍ່ແມ່ພີ່ນ້ອງ. ພໍຊິເປັນຕາກິນຢູ່ບໍ່? ແລ້ວເຮົາກໍຊິເອີ້ນພໍ່ກັບແມ່ເຮົາມາກິນເນາະ. ໂດຍ ສະບາຍດີເດີເອັຟຊີ ສະບາຍດີເອັຟຊີນະ. ເອີຍ ສະບາຍດີ ແມ່ນພໍ່ຂອງແຊບນຳກັນເລີຍນະ. ສະບາຍດີເນາະ ສະບາຍດີຄັ້ງທີສອງ. ເພິ່ນລົງມືຕັ້ງແຕ່ຍັງທັນເປີດຄລິບເລີຍທຸກຄົນເດ້. ແມ່ນເນາະ. ຫິວເຂົ້າແຮງບໍ່? ໃສ່ຊີມລົງໄປເບິ່ງ. ແຮງເນາະ ພໍ່ຂອງແຊບມັນກໍນຳກັນນະ. ກຸ້ງມັນກ່ອນ. ເປີດກ້ອງນຳກໍບໍ່ທັນ. ກິນໝົກໜໍ່ໄມ້ສອງມື້ແລ້ວ ຢູ່ບໍ່ເລີຍ ມາບອກກຸ້ງ ຫວຍມັນກໍໄວ້ສາມມື້ແລ້ວ. ໝົກໜໍ່ໄມ້ສອງມື້ເລີຍຕິ. ໝົກໜໍ່ໄມ້. ເອົາແຕ່ໝົກໜໍ່ໄມ້ມັນເບິ່ງເດີ ໝົກແກງ ແກງແລ້ວກໍໝົກຢູ່. ເອີ. ເດີ ເອັຟຊີ ທຸກຄົນເດີ ກິນກຸ້ງນຳກັນ. ກິນເຂົ້າແລງກໍວ່າໄດ້ເນາະ. ແມ່ນ. ແມ່ສົມຫວັງກິນເຂົ້າແລງກັນທຸກຄົນເດ້. ແມ່ວ່າແມ່ສົມຫວັງນະ ກິນຫຍັງກໍບໍ່ແລ້ວເຂົ້າ ກິນພັດກະປຸ້ນກໍບໍ່ແລ້ວເຂົ້າ. ກຸ້ງຕົວໂຕໆ ເລີຍຕ້ອງກິນກັບເຂົ້າໃຫ້ພ້ອມແດ່. ດູຫາແລ້ວຢູ່ເນາະ. ແຊບ. ກິນເຂົ້າກ່ອນຈັກຄຳ ຢ້ານຮ້ອນທ້ອງ. ແຊບແຮງທຸກຄົນເອີຍ. ອັນປົກກະຕິແມ່ສົມຫວັງຈະບໍ່ໄດ້ກິນກຸ້ງແບບນີ້. ເຈົ້ານະ. ຄຳພໍ່ ຖາມໂລມັນແລ້ວກໍມັນແພງ ແລ້ວກໍບໍ່ໄດ້ຊື້. ຢ້ານລາຄາເນາະ. ເຈົ້ານະ. ຄຳພໍ່ຂອງອະລ່ອຍແລ້ວວ່າແຊບແຮງໂລດນັ້ນ. ນີ້ແຫຼະນະ. ຮະ? ອະລ່ອຍເລີຍຄ່ະ. ເນາະທຸກຄົນ. ຄຳພໍ່ ແຊບຫຼາຍ ເຫັນບໍ່? ຄຳພໍ່ແກງໜໍ່ໄມ້ວ່າອະລ່ອຍໂລດ. ແກງໜໍ່ໄມ້ກໍແຊບຢູ່ເນາະທຸກຄົນ ກິນເທື່ອແລ້ວກໍມັນກໍບໍ່ນະ. ແມ່ນລະ. ແກງໜໍ່ໄມ້ກໍແຊບໄດ໋. ແມ່ນ ເອັຟຊີ ເພິ່ນກໍເມັ້ນມາຢູ່ ຢາກກິນແກງໜໍ່ໄມ້ເດ້ ເພິ່ນວ່າ ເພິ່ນຜູ້ທຳງານຕ່າງປະເທດແຫຼະ. ເພິ່ນໄກບ້ານໄກເມືອງເນາະ. ອັນນີ້ເຮົາກິນເລື້ອຍເນາະ ກິນຄູ່ຄາບ ກິນຄູ່ມື້. ແມ່ສົມຫວັງຊື້ມາພຸກບໍ່ ຕະຫຼາດນັດມື້ນະ ເພິ່ນເຈົ້າຂາຍເລໃຫ້ ແມ່ສົມຫວັງກໍເມນູແກງ ເມນູໝົກຢູ່. ຈັກມື້ລະ? ສອງມື້. ໜໍ່ໄມ້ສອງມື້ລະ. ເດີ ກິນເດີ ມາເດີ. ແຈ່ວມັນແຊບ ຈະຊື້ບໍ່? ເຮັດເອົາ. ສູດພໍ່ວົງ. ສູດພໍ່ວົງແຊບເນາະ. ສົມຫວັງເປັນຄົນອອກແຮງ. ເບິ່ງສູດພໍ່ວົງໄວ້ ມື້ໜ້າດຽວຊິເຮັດເອງ. ແລ້ວກໍກິນຜູ້ດຽວ. ຄົນຂີ້ຮ້າຍເຮັດແຈ່ວແຊບຄົນເດີ. ເອີ ຍ້ອງວ່າ ຈັກມັນຕ້ອງຍ້ອງ ຍ້ອງ. ຂ້ອຍຍ້ອງເຈົ້າເລີຍ. ຍ້ອງບໍ່? ຕ້ອງເຜັດ. FC ຂ້ອຍແຕກວຶ້ນແລ້ວ ເຈົ້າເວົ້າຄືນີ້. ຄົນຂີ້ຮ້າຍເຮັດກິນແຊບ. ຜະລິດລູກອອກມາກໍງາມວ່າ. ຂີ້ຮ້າຍແລ້ວເຖົ້າແລ້ວເບາະ? ຕະກີ້ງາມບໍ່ ຕະກີ້ຫຼໍ່ເນາະ. ອໍ ຜູ້ສາວຫານຳເປັນແຖວເນາະ. ທຽບດາລາພຸ້ນເດ້ຂ້ອຍ. ຜູ້ສາວຫານຳເປັນແຖວພຸ້ນນະ. ກ່ອນນີ້ເອົາລົດເຂົ້າໄປ. ຊົງຜົມເພິ່ນນະ ແມງວັນຈັບລະຂາເຮືອນຈົນຫັກ. ຄວນແທ້. ອ້າວ ໃສ່ນ້ຳມັນຫຼາຍມັນບືນ. ຈັບກໍບໍ່ຢູ່. ແມງວັນຈົນຂາຫັກອະ. ປານນັ້ນເລີຍບໍ່? ຄວາມຈິງບໍ່ ຫຼືແນວໃດ? ຄວາມຈິງ. ຄວາມຈິງເນາະ. ປັດຈຸບັນນີ້ຊື້ເຈວໃຫ້ກໍບໍ່ໃຊ້ທຸກຄົນເລີຍ ໃຊ້ຢາສະຜົມ ເອົາຢາສະຜົມເຮັດເຈວ. ເຖົ້າແລ້ວເນາະ ມື້ເຖົ້າແລ້ວເດີ ມາກິນອາຫານແລງນຳກັນເດີ. ຖ້ວຍໜຶ່ງພຸ້ນ. ມາກິນເຂົ້າຮ່ວມພາ ກິນປາຮ່ວມຖ້ວຍເນາະ. ຫາກບໍ່ມີປາເດ້ ຢ່າມັນເດ້. ກິນກຸ້ງນະ. ກິນກຸ້ງຮ່ວມຖ້ວຍ. ມາກິນກຸ້ງ ມາກິນຫອຍນຳກັນເນາະ. ກຸ້ງເຮົາກໍຊື້ເຄິ່ງໂລ ເຄິ່ງໂລ ໂລໜຶ່ງ 120,000 ປະມານ 200 ບາດ ແບ່ງເຄິ່ງເອົາ. ເຮົາຊື້ໂລໜຶ່ງແລ້ວເນາະທຸກຄົນເນາະ ບໍ່ແພງ. ຫອຍແຄງໜ່ວຍໃຫຍ່ ເຂົາເອີ້ນຫອຍຈັກກະພັດ ແພງຈົນນັ້ນແຫຼະເນາະ. ປະມານ 200 ກໍເລີຍຊື້ຫອຍຕົວນີ້ເອົາແທນ. ກໍຫອຍແຄງແທນ ຕົວນີ້ກໍລຸ້ນເນາະ. ໂດຍ. ຄຳໃຫຍ່ໆ ຄຳ ນີ້ແມ່ຄ້າຂາຍໝາກໄມ້ເນາະ ຢູ່ໄທເພິ່ນງົມເອົາເອງພຸ້ນນະເນາະ. ຢູ່ໃສ? ຮະ? ທ່ຽວທະເລເນາະ. ເອີ ລາວເວົ້າ ເອີ ໜ່ວຍໃຫຍ່ເນາະ. ຕ້ອງດູດມືທຸກຄົນ ແຊບ. ຖ້າແມ່ໄປທ່ຽວທະເລນີ້ ແມ່ຊິກິນປາໝຶກກັນ. ມີ FC ຜູ້ໜຶ່ງເຂົ້າໄປເບິ່ງນຳອັນຊ່ອງລູກ ເມັ້ນມາວ່າ ທຳນອງວ່າ ຢາກໄປທ່ຽວທະເລນີ້ແຫຼະ ເພິ່ນຊິອອກຄ່າໃຊ້ຈ່າຍໃຫ້. ພີ່ນ້ອງ ຖ້າຫາກວ່າສາວສວນກັບຄອບຄົວເວົ້າຜິດພາດປະການໃດ ຫຼືວ່າກິລິຍາໃດບໍ່ເໝາະສົມເນາະ ສາວສວນກໍຕ້ອງຂໍໂທດຂໍອະໄພນຳເດີ ເນາະ ຫຼາຍໆເດີ. ໂດຍ ແລ້ວກໍສຳລັບຄລິບນີ້ ສາວສວນກໍຊິໄດ້ຂໍຈົບໄວ້ພຽງເທົ່ານີ້ເນາະ ເອົາໄວ້ພົບກັນໃໝ່ໃນຄລິບໜ້າ. ໂດຍ. ເປັນຈັ່ງໃດ ແຈ່ວຊີຟູດໂອເຄຢູ່ບໍ່? ແຊບ ແຊບຫຼາຍ. ຈັ່ງຊີ້ລະ ຄັນແຊບແລ້ວສົມຫວັງເຮັດ ຄັນບໍ່ແຊບແລ້ວພໍ່ເຮັດ. ອັນແລ້ວພໍ່ພີ່ນ້ອງເອີຍ ເວົ້າມາກໍເຖິງເຕີບແລ້ວເນາະ ຊິໄດ້ຂໍຕົວຈົບຄລິບພຽງເທົ່ານີ້ເນາະ. ໂດຍ. ກໍໄວ້ພົບກັນໃໝ່ໃນຄລິບໜ້າ ສຳລັບຄລິບນີ້ ສາວສະຫວັງກັບຄອບຄົວ ແລ້ວກໍນ້ອງນ້ອຍ ກໍຊິໄດ້ຂໍກ່າວຄຳວ່າ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ບາຍບາຍ.